ມາແຕ່ໃສນະ? ມາແຕ່ລູກຄ້າ. ມາແຕ່ລູກຄ້າ. ໂດຍ. ໄປລູກຄ້າຮັບຈ້າງບໍ່? ແມ່ນ ລູກຄ້າຮັບຈ້າງ. ໂອ້ ມັດ 2000. ມັດ 2000. ໂດຍ. ໄດ້ຈັກມັດລະມື້ນີ້? ມື້ນີ້ຮະ? ແມ່ນ. ແຕ່ກ້າ 60 ກ້າຫຍ້າຫຼາຍ. ໂອ້ 2000 ກໍໄດ້ 120,000 ແລ້ວເດ້ຫະ. ໂດຍ. ກໍເປັນລະ. ເອົ້າ ລູກໃຜຊະອັນນີ້? ອັນນີ້ລູກຂ້ອຍ. ຜູ້ຫຼັງອັນນັ້ນ ຜູ້ນີ້ລູກສາວເທືອງນີ້ເນາະ. ແມ່ນ ອັນນີ້ກໍສາວເທືອງ. ໂອ້ ມາຫຼິ້ນຢູ່ພີ້. ກິນຫຍັງຫັ້ນນະ? ສົ້ມເຂົ້າ. ເອົາ ກ່ອນອື່ນສຳບາຍດີເດີເນາະ. ເປັນຈັ່ງໃດ ສົມມຸດວ່າ ຊ່າງເຈາະນ້ຳຊິມາເຈາະມື້ອື່ນນີ້ ພໍຊິຕຽມທັນຢູ່ບໍ່? ທັນ. ທັນບໍ່? ທັນ. ກະພຸຍໄດ້ເອົາໄດ້ໃສ ໃສ່ນ້ຳ? ຊິໄປຢືມເຮືອນສາວເທືອງ. ຢືມເຮືອນສາວເທືອງ. ໄດ້ຈັກອັນ? ແລ້ວກະຂອງຂ້ອຍໜ່ວຍໜຶ່ງ. ເຈົ້າ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ ພີ່ນ້ອງເອີຍ. ໂດຍ ເປີດພາບຂຶ້ນຍາມແລງ ບາດທີນີ້ເນາະ ແວະວຽນມາຫາທາງໝູ່ບ້ານນ້ອງແຕອີກຄືເກົ່າພີ່ນ້ອງ. ມາຫາເອື້ອຍລີພີ່ນ້ອງເອີຍ ຜູ້ທີ່ໄດ້ຮັບການຊ່ວຍເຫຼືອເມື່ອວານນີ້ແຫຼະ ໄດ້ເຂົ້າ ແລ້ວກະໄດ້ຮັບການທີ່ຈະເຈາະນ້ຳເນາະ. ເຮົາເຂົ້າມານີ້ກໍຮອບຄ່ຳເດ້. ຕໍ່ໝູ່ບ້ານນີ້ກໍເລີ່ມເປັນໝູ່ບ້ານນະພີ່ນ້ອງເອີຍ. ເຮືອນຖີ່ໆກັນແລ້ວ ບາດນີ້ຈະຈອດກັນແລ້ວພຸ້ນ ລາມໄປພຸ້ນ. ເຮືອນມີແຕ່ຫຼັງບັກໃຫຍ່ພີ່ນ້ອງເອີຍ ລາມໄປທາງມີແຕ່ຫຼັງ ສາຍບຸນເຮັດໃຫ້ ໂອ້ ຂໍຖ່າຍອັບເດດເບິ່ງໄກໆ ເຮືອນປ້າແກ້ວ ໂອ້ ເຮືອນນ້ອງແຕ ເຮືອນຈານໂອຍ ເຮືອນສາວເທືອງ ຂີ້ຮ້າຍກ່ອນໝູ່ ຢູ່ຫະ ຕັ້ງຢູ່ຫະ ໂອ້ ເຮືອນນ້ອງແຕ ເຮືອນປ້າແກ້ວ ເຮືອນໝໍໂອຍ ເຮືອນສາວເທືອງ. ຈົດໃຈລໍເຮືອນສາວເທືອງກໍໄດ້ພີ່ນ້ອງເອີຍ ໃກ້ແລ້ວລະ. ເອົາ ເຂົ້າມາມື້ນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ເຂົ້າມາອັບເດດ ແວະວຽນມາຢ້ຽມໃຫ້ FC ພີ່ນ້ອງເບິ່ງຊົມຄືເກົ່າພີ່ນ້ອງເອີຍ. ເຂົ້າມາກໍ ໂອ້ ລົດມາບໍ່ໄດ້ດອກພີ່ນ້ອງເອີຍ ລົດຂາວ ຝົນຕົກພີ່ນ້ອງເອີຍ. ກໍຄືມື້ອື່ນພີ່ນ້ອງເອີຍ ນັດຊ່າງເຈາະນ້ຳມາ ຕາມທີ່ໄດ້ຄຸຍກັນໄວ້ເນາະ. ເພິ່ນຕຽມນ້ຳແລ້ວບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ. ນັ້ນເດ້ ສາວເອື້ອຍລີເພິ່ນກະກຳລັງດັງໄຟໜຶ້ງເຂົ້າເດ້ພີ່ນ້ອງເອີຍ. ຕາເວັນກໍ ໂອ້ ຕົກລະ. ອ້າຍເຊກໍຈັກເພິ່ນເຮັດຫຍັງໃນເທິງກໍກວາກວາ. ເອົາ ສະບາຍດີເດີ ເຮັດຫຍັງດຽວນີ້? ເຮັດລາວບັນໄດ. ໂອ້ ເຮັດຮາວນີ້ບໍ່? ແມ່ນ. ອ້າວ ຄືຄວາຍຊະອັນນີ້. ໂອ້ ຍັງ ແມ່ນ. ໂອ້ ເຈົ້າບໍ່ເຮັດຍ່ານພີ້ ຍິງຂຶ້ນຫຼືບໍ່ຄືບໍ່? ສ່ຳນີ້ແລ້ວເນາະ ແນວມັນບັນໄດເຈາະສ່ຳນີ້ເນາະ. ບັນໄດນ້ອຍ. ເຄື່ອງມືເຈົ້າກໍມີຄົບຢູ່ນີ້ເນາະ. ເຄື່ອງມື ວົງເດືອນ ແລ້ວກະກົບເນາະ. ໂດຍ ພໍໄດ້ລ້ຽງລູກຫັ້ນແຫຼະ. ພໍໄດ້ລ້ຽງລູກລ້ຽງເຕົ້າເນາະ. ພໍໄດ້ເນາະ ເຮັດເຮືອນເຈົ້າກໍໄດ້. ໂດຍ ໄດ້. ໂອ້ ຕັ້ງມັນຍັງເປັນເບິດບໍ່ນີ້? ເປັນເບິດ. ຕັ້ງເຮືອນແບບວ່າ ຕັ້ງນ້ຳຖອກນ້ຳທ່ຽງ ເປັນເບິດ ເຄິ່ງເຮືອນນະ. ເຄິ່ງເຮືອນກໍເປັນ. ເປັນ. ໂອ້ ຊິມາຫາເຈົ້າແລ້ວ ໄປເບິ່ງນຳຊະ ຕັ້ງເຮືອນສາວເທືອງນີ້. ໂດຍ. ອັນນີ້ ໄດ້ ບໍ່ເປັນຫຍັງ ເນາະ. ດຽວຂ້ອຍຊິລົມກັບຜູ້ຫຼັກຜູ້ໃຫຍ່ເພິ່ນເບິ່ງອີກທີຊະ ເລື່ອງນີ້. ເຈົ້າກໍຊ່ວງນີ້ວ່າງງານຢູ່ບໍ່ ເຈົ້າກໍໄດ້? ວ່າງ. ເອີ ຍາມຝົນແລ້ວເດ້ ເພິ່ນກໍມີວຽກປານໃດ. ເພາະວ່າ ສ້າງໄດ້ແລ້ວສາມຄົນເນາະ ສົມມຸດເອົາເຈົ້າເຂົ້າໄປອີກ ຊິບໍ່ເປັນສີ່ຊະບໍ່ເນາະ ແຮງແລ້ວໄວເນາະ. ດຽວຊິລົມເບິ່ງກັບເພິ່ນກ່ອນເດີໂຕນີ້ ເພາະວ່າເຈົ້າກໍບໍ່ມີງານເຮັດຢູ່ແລ້ວເດ້ຊ່ວງນີ້ເນາະ. ເອົາ ທັກທາຍເບິ່ງທາງນີ້ກ່ອນ. ສະບາຍດີເດີ ເອື້ອຍລີເດີ. ສະບາຍດີ. ໜຶ້ງເຂົ້າບໍ່ນີ້? ແມ່ນ. ໂອ້ ໜຶ້ງຄ່ຳອີ່ຫຼີມື້ນີ້ເນາະ. ມາຄ່ຳ. ມາແຕ່ໃສນະ? ມາແຕ່ລູກຄ້າ. ມາແຕ່ລູກຄ້າ. ໂດຍ. ໄປລູກຄ້າຮັບຈ້າງບໍ່? ແມ່ນ. ລູກຄ້າຮັບຈ້າງ ໂອ້ ມັດ 2000. ມັດ 2000. ໂດຍ. ໄດ້ຈັກມັດລະບັດນີ້? ມື້ນີ້ຮະ? ແມ່ນ. ໄດ້ກ້າ 60 ກ້າຫຍ້າຫຼາຍ. ໂອ້ 2000 ກໍໄດ້ 120,000 ແລ້ວເດ້ຫະ. ໂດຍ. ກໍເປັນລະ. ເອົ້າ ລູກໃຜຊະອັນນີ້? ອັນນີ້ລູກຂ້ອຍ. ຜູ້ຫຼັງອັນນັ້ນ ຜູ້ນີ້ລູກສາວເທືອງນີ້ເນາະ. ແມ່ນ ອັນນີ້ກໍສາວເທືອງ. ໂອ້ ມາຫຼິ້ນຢູ່ພີ້ ກິນຫຍັງຫັ້ນນະ? ສົ້ມກ້ອງ. ເອົາ ກ່ອນອື່ນສຳບາຍດີເດີເນາະ. ເປັນຈັ່ງໃດ ສົມມຸດວ່າຊ່າງເຈາະນ້ຳຊິມາເຈາະມື້ອື່ນນີ້ ພໍຊິຕຽມທັນຢູ່ບໍ່? ທັນ. ທັນບໍ່? ທັນ. ກະພຸຍໄດ້ເອົາໄດ້ໃສ ໃສ່ນ້ຳ? ຊິໄປຢືມເຮືອນສາວເທືອງ. ຢືມເຮືອນສາວເທືອງ. ໄດ້ຈັກອັນ? ແລ້ວກໍຂອງຂ້ອຍໜ່ວຍໜຶ່ງ. ເຈົ້າ ອັນ ໂດຍແມ່ ຜູ້ໃຫຍ່ເພິ່ນເບິ່ງຫຼາຍຄົນ ມີແຕ່ຜູ້ເຖົ້າໆໄດ໋ນີ້. ໂດຍ. ບໍ່ແມ່ນມີເທົ່າແຕ່ຂ້ອຍໄດ້ເບິ່ງດຽວນີ້ນະ. ໂດຍ ໂດຍ. ອັນນີ້ກໍຂໍໂທດເຈົ້າໄດ້ທີ່ເວົ້າຕົງໆ. ໂດຍ. ໂອ້ຍ ເພາະວ່າທີ່ເຮົາຖ່າຍລົງໄປນີ້ມີແຕ່ຜູ້ເຖົ້າລະດັບ 60-70 ປີຢູ່ຕ່າງປະເທດ ຜູ້ໃດເພິ່ນເບິ່ງນະ. ໂດຍ. ເຮົາກໍຕ້ອງເວົ້າຄຳຈາ ເຮົາກໍຕ້ອງອ່ອນນ້ອມນຳ. ໂດຍ ໂດຍ. ບໍ່ແມ່ນຫຍັງດອກ ຄັນມີແຕ່ໄທຂ້ອຍກໍບໍ່ເປັນຫຍັງດອກເວົ້ານະ. ໂດຍ. ແຕ່ວ່າໄທເຮົາກໍຢາກເວົ້າແບບວ່າໃຫ້ມັນດູແບບວ່ານຸ້ມນວນອອກໄປໃຫ້ເພິ່ນເບິ່ງຫັ້ນນະ. ໂດຍ. ມີແຕ່ວ່າເບີໂທເຈົ້າມີບໍ່? ມີ. ຈົດໄວ້ເດີ ຄັນສົມມຸດວ່າຂ້ອຍເມືອ ເພາະວ່າຂ້ອຍເວົ້ານຳບ່າວແຊນແລ້ວ ເມື່ອວານນີ້ກັບບ່າວໂອລິ ເພິ່ນວ່າມື້ອື່ນນະ ຊິນັດຊ່າງເຈາະນ້ຳມາ. ບ່າວໂອລິມາແລ້ວບໍ່ຊ່ຳອັນນີ້? ຂ້ອຍ ຍັງບໍ່ໄດ້ມາ. ສະແດງວ່າເພິ່ນຍັງບໍ່ໄດ້ມາແຈ້ງເນາະ. ໂດຍ. ໂທມາແລ້ວ ເພິ່ນໂທມາຫວ່າງໜຶ່ງນີ້ແຫຼະ. ໂອ້ ເພິ່ນໂທບອກມາຕຽມແລ້ວ. ໂດຍ. ຕຽມແລ້ວ. ມີແຕ່ວ່າມື້ອື່ນຕອນເຊົ້າກະລຸກກະກຽມຕຽມແຕ່ເຊົ້າໂລດແຫຼະຊະ ມັນຈັ່ງ ມື້ນີ້ມັນຄ່ຳແລ້ວເດ້ເນາະ. ໂດຍ. ຊິເອົານຳໃຜນ້ຳນີ້? ບໍ່ໝານຄືເກົ່າບໍ່ ຫຼືໃຜ? ບໍ່ໝານເພິ່ນນອນນາ. ເພິ່ນນອນນາແລ້ວ. ແລ້ວພວກຂ້ອຍຊິໄປເອົາຢູ່ເຮືອນສົນພຸ້ນ. ເຮືອນຍ່າ. ເຮືອນຍ່າ. ອໍ ເອົາຢູ່ເຮືອນຍ່າ. ໂດຍ. ກໍບໍ່ໄດ້ຊື້ແລ້ວຫວາເນາະ. ບໍ່ ບໍ່ໄດ້ຊື້. ດຽວເພິ່ນສະໝັກໄດ້ຊື້ເພິ່ນແຫຼະ. ໄດ້ຊື້ລາວແລ້ວ. ເອົາເຮືອນຍ່າແລ້ວ ຄັນມີເພິ່ນເອົາຢູ່. ໂດຍ. ເຮືອນຍ່າອັນ ຄັນມີອັນໜອງແຮງເຕັກຕັກເອົາໃນໜອງແຮງງ່າຍ. ບໍ່ໄດ້ກ່ຽວກັນໄດ້ຂຸດນະ ເຈາະນ້ຳນະ. ຂ້ອຍບໍ່ວ່າເຊີນໃນແຮງຕັກເອົາໃນທາງ ແບບວ່າຕະລຸກທາງນີ້ຊື່ໃດ ສັກນ້ຳບໍ່ເຊີນນີ້. ສັກທາງ ບ່າວອັນຄຳຫຼ້ານະບໍ່? ຄັນວ່າມີໜອງ ອັນຕັກເອົາໃນໜອງ ມັນຈັ່ງບໍ່ເປືອງໄຟໃດ ແລ້ວກໍບໍ່ໄດ້ຊື້ໄຟອີກ. ໃຊ້ຫຼາຍບໍ່ນ້ຳ? ໂອ້ ກໍຫຼາຍແລ້ວ ປະມານ ພຸຍ ອັນນີ້ລະດັບຫ້າພຸຍພຸ້ນເດ້. ຫ້າພຸຍໜຶ່ງ. ຮະ ຫ້າຫົກພຸຍນີ້ແຫຼະ. ປະມານນີ້ແຫຼະເນາະ. ໂອ້ ໄດ້. ແຕ່ວ່າຄັນເຮົາມີສາມພຸຍ ເຮົາກໍເອົາມາສຳລອງຕັ້ງໄວ້ສາມພຸຍ ແລ້ວກໍກາເບິດ ເຮົາກໍໄປແກ່ເອົາ ເວລາເພິ່ນມາ ເຮົາກໍເຜົາເພິ່ນເດ້. ໂດຍ ໂດຍ. ດຽວຕອກກໍເລີຍ ຈະໄດ້ນ້ອຍຈັບ. ຕອກເລີຍ ຕອກເລີຍ. ຢືມກະພຸຍນາງເຄື່ອງ ແລ້ວກໍກະພຸຍຂ້ອຍນີ້ແຫຼະ. ໃຫ້ມັນໄດ້ສາມໜ່ວຍນະ ບໍ່ໄດ້ ແລ້ວກະພຸຍເຈົ້າຂອງລົດອີກກໍສອງໜ່ວຍ. ໂອ້ ໂດຍ ໂດຍ. ກໍພໍດີເປັນຫ້າ. ໂດຍ ໄດ້ສາມໜ່ວຍເນາະ. ກະກຽມໄວ້. ໂດຍ. ໃຫ້ມັນໄດ້ສັກ ຄັນເພິ່ນມາມື້ອື່ນເນາະ ຄັນຝົນບໍ່ຕົກເນາະ. ເຂົ້ານ້ຳມັນໃຫ້ຂ້ອຍໜຶ້ງເຜື່ອເພິ່ນບໍ່? ເຂົ້ານ້ຳບໍ່? ໂດຍ. ໂຍ ວ່າຈະເປັນໄປໄດ້ກໍເຮັດແບບນັ້ນແລ້ວເນາະ. ຂ້ອຍກໍຄ້ານຖືມາແລ້ວແຕ່ເຮືອນ. ບໍ່ຍາກດອກ ຄັນແນວມາບອກຂ້ອຍຫັ້ນນະ ແຕ່ວ່າ ໂອ້ຍ ໂດຍ ໂດຍ. ແມ່ນແລ້ວ ໃຫ້ເຈົ້າໜຶ້ງເຜື່ອແລ້ວ ເພາະວ່າ ໂດຍ ຂະໜາດໄປສັກຂອງບ່າວຄຳຫຼ້າກໍຍັງບ່າວແຊນໄດ້ຊື້ມາແຕ່ເຊໂນ. ໂອ້ ໄດ້ ໄດ້ ຂໍໄດ້ ໜຶ້ງຢູ່ນີ້ເລີຍແຫຼະ. ໂດຍ ໂດຍ ໄດ້ ເນາະ ໄດ້. ບໍ່ມີຫ້ອງນ້ຳນະເຈົ້າເນາະ. ບໍ່ມີ ອັນບ່າວແອນມາແຈ້ງຂ່າວດີແລ້ວກີ້ນີ້. ຫ້ອງນ້ຳມາໄດ້. ໂດຍ. ໂອ້ ອັນແມ່ຮັກທັງແມ່ທາງຕ່າງປະເທດ ເພິ່ນວ່າຊີ້ນະ. ເພິ່ນມາກິນນີ້ແຫຼະ ເພິ່ນຫາກໍອອກໄປຫວ່າງ ມື້ນີ້ນີ້ບໍ່? ມື້ນີ້ແຫຼະ. ໂອ້ ດີໃຈນຳເດີ. ດີໃຈເລີຍ ຂ້ອຍກໍດີໃຈແຮງແຫຼະ ມາແຕ່ເຮັດວຽກເຮັດງານເນາະ ໄດ້ຍິນຂ່າວດີ. ກໍບໍ່ຄິດວ່າຊິໄດ້ໄວຫັ້ນນະ. ແຈ້ງຂ່າວໄວ້ແລ້ວເນາະ. ໂດຍ. ເພິ່ນກໍຖ້າໃຫ້ມັນແດດມັນຫຍັງ ເພິ່ນວ່າເພິ່ນຈັ່ງຊິສັ່ງອຸປະກອນເຂົ້າມາ ເພິ່ນວ່າ. ແລ້ວແບບວ່າສັກນ້ຳເດ້ ໄດ້ບ່ອນມັກແລ້ວບໍ່ນີ້? ຄືວ່າອັນໄອ້ເຊເວົ້າສັກຢູ່ໃສ? ສັກຢູ່ໃສເຊ ແຕ່ວ່ານ້ຳບໍ່ສັກຢູ່ໃນນີ້. ນີ້ແລ້ວ. ໂດຍ. ໜ້າເຮືອນນີ້ແຫຼະ. ໂດຍ ໂດຍ ເອີ ແມ່ນແຫຼະ ນັ້ນແຫຼະ. ມັນຈັ່ງຄືເນາະ ແບບວ່າ ແມ່ນ ຄັນສົມມຸດເຮົາເຮັດຫ້ອງນ້ຳ ຈັ່ງເຮັດຫຼັງບ້ານແບບນີ້ນະ. ໂດຍ. ມັນຈັ່ງບໍ່ໃກ້ກັນເນາະ. ໂດຍ. ໂອ້ ໄດ້ຮັບຂ່າວດີໄວແທ້ເຈົ້ານີ້ເນາະ. ໄວເລີຍ ຂ້ອຍກໍສຳພັນໄດ້ບໍ່ບອດ? ສຳພັນ ສຳພັນ ໄວໂພດເນາະ ໄວ ສຳພັນ ຫາກະຖ່າຍເນາະ. ແມ່ນແຫຼະ. ສຳພັນ ບໍ່ໄດ້ຕື່ນມາ. ນີ້ບໍ່ລູກຊາຍນະ? ສະບາຍດີລູກ ມານັ່ງນຳແມ່ພີ້ ມານັ່ງນີ້ດູຫະ. ໂອ້ ໄດ້ລູກຊາຍຫຼໍ່ແທ້. ສະບາຍດີ. ແມ່ນບໍ່ເສື້ອພໍ່ນີ້? ໂອ້ ຊື່ຈັ່ງໃດນີ້? ລັກເລ່. ຮະ? ຊື່ລັກເລ່. ລັກເລ່ ສາວລັກເລ່. ເອົາແລ້ວບາດ ຈັກປີແລ້ວທ້າວລັກເລ່ນີ້? 10 10 ປີລະ. ເຂົ້າໂຮງຮຽນ ປໍໃດເຈົ້າ? ປໍ 5. ປໍ 5 ແລ້ວ. ປີນີ້ຂຶ້ນ ມໍ ແລ້ວຫວາ. ຜົມຍາວ ຕັດຜົມໄດ້ຍາວ ໄດ້ຕັດ ໄດ້ຍ້ອນໄດ້ໜຶ້ງເຂົ້າຖ້າແມ່ແຕ່ລະມື້ມາມື້ນີ້ແມ່ໜຶ້ງ. ຜູ້ຫຼ້າບໍ່ນີ້? ບໍ່ ຜູ້ຫຼ້ານອນຢູ່ເທິງ ນອນ. ຜູ້ຫຼ້າຫາກະ 4 ປີ. ຜູ້ຫຼ້ານະ 4 ປີ. ໂດຍ. ຜູ້ນີ້ລະ 10 ຜູ້ຕິດຜູ້ຫຼ້າບໍ່ນີ້? ແມ່ນ. ໂອ້ ສອງ ມໍ ອ້າຍເດ້ຊະ? ມໍ ອ້າຍ 17 ບໍ່ ຮອດບໍ່? ພຸ້ນລະບໍ່ດຽວນີ້? 16 ປີ ຜູ້ທີສອງຫັ້ນ 15 ເນາະ. ເອີ ໂດຍ. ສອງ ມໍ ອ້າຍອັນນັ້ນນະ ໄປທຳງານໄດ້ແລ້ວເນາະ. ໂອ້ຍ ໄປໄທເທື່ອໜຶ່ງແລ້ວ ໄປກໍອາຍຸບໍ່ຮອດໃດກໍມາ ເພິ່ນຈະເຮັດ MOU ໃຫ້ ອາຍຸບໍ່ຮອດ ແລ້ວເພິ່ນບໍ່ເຮັດໃຫ້ ແລ້ວເພິ່ນບໍ່ໃຫ້ເຮັດງານ ແລ້ວເພິ່ນວ່າຍັງເດັກເກີນໄປ ແລ້ວມາ. ໂອ້ ມັນຍາກນະ ເຮັດພາສປອດ ພາສປອດນ້ອຍ ອາຍຸບໍ່ຮອດ 18 ປີ. ແມ່ນເພິ່ນບໍ່ເຂົ້າຄອມເມັນຂ້ອຍຄືນນີ້ ຂ້ອຍ ເພິ່ນເວົ້າວ່າເຮົາເຂົ້າຄອມເມັນ ເພິ່ນວ່າ ຄອມເມັນວ່າອັນ ຂອບໃຈເດີເບາະ ທີ່ເປັນສະພານບຸນເດີ. ຈັກໄດ້ແລ້ວເພິ່ນສອນ ຂ້ອຍກໍຍັງບໍ່ທັນເບິ່ງວ່າ ເຮົາເຂົ້າຄອມເມັນວ່າ ຄອມເມັນຜູ້ໃດວ່າ ຄອມເມັນບ່າວທີ່ມາຖ່າຍຫັ້ນນັ້ນແຫຼະວ່າ ເພິ່ນວ່າຊີ້ແຫຼະ. ຂຽນວ່າແນວໃດແມ່ ເພິ່ນຄືວ່າຂອບໃຈເດີນະບ່າວທີ່ເປັນສະພານບຸນໃຫ້ ເພິ່ນວ່າຊີ້ນະ. ເພິ່ນເວົ້າມື້ເຊົ້ານີ້ ດີແລ້ວລູກເອີຍ ແມ່ວ່າ. ຖ້າຂ້ອຍໄດ້ຊື້ເຂົ້າມາບັດນີ້ ຂ້ອຍຊິໃຫ້ໄປແບກເອົາ ໃຫ້ລູກເຈົ້າໄດ້ໄປແບກ ຂ້ອຍເຈັບຫຼັງແຮງ. ໂອ້ຍ ຈະບອກແລ້ວບໍ່ໄດ້ ມື້ວານນີ້ຄັນເຈົ້າບໍ່ມາເອີ້ນເອົາ ມື້ວານເຈົ້າບໍ່ມາເອີ້ນເອົາຊີ້ ຂ້ອຍກໍຍັງບໍ່ໄດ້ຮູ້ເດ້ຫາ ບ່າວໂອບໍ່ໄດ້ບອກ ສະໄພເລີຍເພິ່ນກໍໄດ້ ຂີ່ລົດຈັກອອກໄປເຫັນຢູ່ເຈົ້າຍ່າງໄລ່ໆມາວານນີ້. ເອົາແລ້ວແຕ່ເຈົ້າວ່າ ມີແຕ່ວ່າບໍ່ມີອັນເຂົ້າກິນເບິດແລ້ວ ເພິ່ນວ່າຍັງໄດ້ຢູ່ບໍ່ ຍັງມາປະມານຫວ່າງສອງມື້ ຂ້ອຍວ່າຊີ້ນະ ເພິ່ນກໍຫົວຢູ່ ຂ້ອຍບໍ່ຮູ້ວ່າຊື້ເຂົ້າມາ. ໄດ້ແລ້ວຂ່າວດີຫ້ອງນ້ຳຫ້ອງໃນເນາະ. ໂດຍ ແລ້ວ. ໂອ້ ຖືວ່າດີໃຈນຳເນາະ. ໂດຍ ດີໃຈ ຂ້ອຍກໍດີໃຈແຮງ. ເຮັດຫຍັງສູ່ທ້າວລັກເລ່ກິນແມ່ນທ້າວລັກເລ່? ທອດໄຂ່. ທອດໄຂ່ກິນ. ໂດຍ. ແຊບບໍ່ທອດໄຂ່? ແຊບ. ໂອ້ ຂາວເດ້ເນາະ ພໍ່ຄືບໍ່ໄດ້ຂາວຫວາ ເປັນແນວໃດຄື ຂາວຢູ່ລັກເລ່. ຂາວ ຂາວຢູ່ບໍ່ແຕ່ເກົ່າ? ຄົນຂາວເດ້ ມາທຸກວຽກທຸກງານ ທຸກແລ້ວດຳແຫຼ ຄົນທຸກເຮີ້ຍເນາະ. ໄອ້ເຊນີ້ລາວຊິເປັນຄົນທີ່ງຽບໆ ບໍ່ມີພິດມີໄພດອກ ຂ້ອຍເບິ່ງນີ້ ເປັນຕາຢ່າຮ້າຍລາວຫຼາຍເດີ ຂ້ອຍຫຍອກເດ້ ໄອ້ເຊເອີຍ. ລູກໃຫຍ່ສອງຄົນນັ້ນບໍ່ໄດ້ໄປຮັບຈ້າງບໍ່ຊະມື້ນີ້? ໄປ ໄປນຳແມ່ນີ້ແຫຼະ ຜູ້ອ້າຍນະຢູ່ຈັບໄມ້ຊ່ອຍພໍ່ ເຂົ້າໃສ່ຜ້າທາງໜ້າ ຫັ້ນແຫຼະ. ມາຂ້ອຍລະບໍ່ເຄີຍເຫັນຈັກເທື່ອ ຂ້ອຍຢາກເຫັນເບິດຜູ້ຄົນນະ ຈັກມື້ໜຶ່ງ ຄັນມື້ໃດຢູ່ ມື້ໃດຢູ່ຈັ່ງເບິ່ງເນາະ. ໂດຍ ຊິໄດ້ມາດຸຢູ່ດອກເຈົ້າ. ໄປລົກກ້າໄປດຳນານຳແມ່ໄປຕະຫຼອດ ໝໍໜຶ່ງນະ ໝໍຜູ້ກາງນະ. ໝໍຜູ້ກົກນະ ສອງມື້ໄດ້ຢູ່ເຂົ້າຜານຳພໍ່ ເຂົ້າຜາ ຈັບໄມ້ຈັບຫຍັງຊ່ອຍພໍ່. ອຸ້ຍ ດີໃຈບໍ່ທ້າວລັກເລ່? ດີໃຈ. ອໍ ອ້າວ ຜູ້ຫຼ້າເນາະນີ້ ມາແລ້ວ ນີ້ຜູ້ຫຼ້ານີ້ຈັ່ງແມ່ນຄືພໍ່ວ່ານະ. ສະບາຍດີ ສະບາຍດີ ສະບາຍດີ. ໂອ້ຍ ຜູ້ຫຼ້າໄດ້ຊະ ຊື່ຈັ່ງໃດນີ້? ຊູຊິ. ເອົ້າ ທ້າວລັກເລ່ ຊູຊິ ພົງກັນບ່ອນໃດເນາະບັດນີ້? ທ້າວຊູຊິ ອັນນີ້ນະ. ຊື່ອາຫານຍີ່ປຸ່ນອີ່ຫຼີ. ຫຼືວ່າອາຫານເກົາຫຼີບໍ່ ຊື່ແບບນີ້? ຄັກໆໆ ໝໍນີ້ແຫຼະມັນຂາວ ມັນຫຼໍ່ເດ້ໝໍ ມັນໃຫຍ່ເນາະ. ອ້າຍຈະຂາວບໍ່ ສອງໝໍນະ? ທຳມະດາ. ໝໍນີ້ແຫຼະຂາວກວ່າໝູ່ເນາະ. ໝໍນີ້ໃຜກໍວ່າຂາວ. ສະບາຍແລ້ວບາດນີ້ ຊິໄດ້ຫ້ອງນ້ຳ ໄດ້ນ້ຳໃຊ້ລະ. ດຽວນີ້ ໂອ້ຍ ໃຊ້ຢູ່ໃສນ້ຳນະ? ພຸ້ນແຫຼະ ສ້າງແມ່ເຖົ້າດອງພຸ້ນແຫຼະ. ໄປຍ່ວງເອົາບໍ່? ໄປຍ່ວງເອົາ. ມັນໄປຍ່ວງເອົານ້ຳເພິ່ນ ຈະເປັນນ້ຳຂຸ່ນມາບອດ ຂ້ອຍກໍບໍ່ໄດ້ສູ່ໄປໃຊ້. ແມ່ນ ແຕ່ຂ້າຝົນຕົກນີ້ ຂ້ອຍໄປໃຊ້ສ້າງສາວເທືອງມັນໃສ. ສ້າງສາວເທືອງກັບສ້າງແມ່ຕູ້ປັນເດີ ໃສຄັກເນາະ. ແມ່ນແຫຼະ. ສ້າງຕູ້ແກ້ວນີ້ຍັງບໍ່ປານໃດນີ້. ສ້າງແມ່ຕູ້ແກ້ວກໍຂຸ່ນຢູ່. ຄັນສ້າງນ້ອງແຕນີ້ບໍ່ປານໃດ ແຕ່ວ່າສ້າງສາວເທືອງນີ້ກັບສ້າງຕູ້ປັນນີ້ໃສຄັກ. ຈັກເປັນຫຍັງ. ແມ່ນແຫຼະ. ຄືວ່າສັກນຳຫຼັງໝູ່ນະ ສາວເທືອງເນາະ. ເປັນນຳດິນເນາະ. ເປັນນຳສາຍນ້ຳ. ໂອ້ ຂ້ອຍວ່າຈຸດນັ້ນນະ. ແຕ່ວ່າເນາະ. ໂດຍ. ມື້ອື່ນນີ້ມາເຂົ້າເພື່ອຂ້ອຍນຳເດີ. ໂດຍ. ກົດລາງເທື່ອຂ້ອຍກໍມາກິນນຳໄດ້. ໂດຍ ໄດ້ນະ. ມາເບິ່ງເຈາະນ້ຳເຈາະໃນເນາະ. ໂດຍ ໂດຍ ມາເພື່ອນັ້ນແຫຼະ ຂ້ອຍກໍຢາກຖາມຫັ້ນນະ ຢາກຮູ້ວ່າຂ້ອຍຊິໄດ້ມາເພື່ອໜຶ່ງເພື່ອ ຊ່າງກໍສາມຄົນ. ໂດຍ. ຂ້ອຍ ບ່າວໂອລິ ເປັນຫ້າຄົນ ແລ້ວກໍຄອບຄົວເຈົ້າ ສ່ຳນັ້ນລະ. ໂດຍ. ບໍ່ຫຼາຍຄົນດອກ. ໂດຍ ໂດຍ. ຍັງລະ ແປດ ຕຽງຊ່າງເຊນີ້ ເຊອັນນັ້ນ ເຊແຫຼະ ເຊສົມເຈົ້າອີ່ຫຼີເນາະ. ເຊສົມຊື່. ຜູ້ໃຫຍ່ເພິ່ນເວົ້າແນວນີ້ໄດ໋ ຖ້າເປັນໄປໄດ້ນີ້ ຢາກໃຫ້ປ່ຽນຊື່ຊ່າງເຊນີ້. ໂອ້. ຖ້າເປັນໄປໄດ້ໃຫ້ເອີ້ນກັນແບບ ຖ້າມີຊື່ອື່ນນະ. ໂດຍ ໂດຍ. ເພາະວ່າມັນບໍ່ເໝາະ ເພິ່ນວ່າ ມັນແບບວ່າມັນກະເຊໄປເຊມາແລ້ວ ເນາະ. ເພິ່ນວ່າ ບໍ່ບອດ ແມ່ນເລີຍຫະ. ຊື່ຈິງລາວໄດ້ຈ້ະ ແນວໃດຊະ? ເຊໄຊ ພົມມະຈັກ. ໄຊ ເຊໄຊ ພົມມະຈັກ. ເຊໄຊ. ຕ້ອງເອົາແຕ່ປາຍມັນເດີບາດນີ້ ອ້າຍໄຊ ເນາະ. ກໍແມ່ນແຫຼະ ເພາະວ່າເຊໄຊ ພົມມະຈັກ ນາມສະກຸນເນາະ. ໂດຍ. ນາມສະກຸນພົມມະຈັກ ຕາມເບິ່ງນີ້ ເຊໄຊ ຕັດອອກຊະ ເຊນີ້ ເອົາໄຊ ພົມມະຈັກ ໄຊຊະ. ເອີ ເນາະ. ອ້າວ ຜູ້ໃຫຍ່ເພິ່ນເວົ້າອີ່ຫຼີໄດ໋ນີ້ ໄຊຫະ. ເພິ່ນເຊ ເພິ່ນເວົ້າວ່າເຊ ໂອ້ ມັນກໍເຊຊ້າຍເຊຂວາ ມັນກໍຕັ້ງຫຼັກບໍ່ໄດ້ເທື່ອແລ້ວ. ຄັນຊິເວົ້າເຖິງເລື່ອງອັນ ຄືເຮົາເບິ່ງໃນຢູທູບເນາະ ເລື່ອງຊື່ເລື່ອງຫຍັງກໍສຳຄັນໄດ໋. ເລື່ອງຊື່ສຳຄັນ ແລ້ວກໍມັນກ່ຽວກັບເຊື່ອມໂຍງກັນກັບດວງຊະຕາເຮົາເດ້ ເພາະວ່າເຊ ມັນກໍຊິເຊຢູ່ຫັ້ນແຫຼະ ຕັ້ງຫຼັກບໍ່ໄດ້. ແມ່ນແຫຼະ. ຕ້ອງເອົາອ້າຍໄຊເດີ ຂ້ອຍຊິເອີ້ນອ້າຍໄຊເດີ. ໂດຍ ເຈົ້າພາເອີ້ນເດີ. ອ້າຍໄຊ ໃຫ້ບ່າວບອດພາເອີ້ນ ຈັ່ງຊິເອີ້ນ. ເພາະວ່າເອີ້ນເຊນີ້ ຂ້ອຍຮູ້ແຕ່ຫຼາຍປີແລ້ວ ຊື່ລາວເຊ ແຕ່ລາວເຮັດເຮືອນບໍ່ໝານພຸ້ນ. ໂດຍ. ເຈົ້າກໍມາບໍ່? ມາແລ້ວ. ແມ່ນລະ ເປັນນຳຊື່ ຂ້ອຍບໍ່ທັນໄດ້ເຮັດຢູທູບຕອນນັ້ນນະ. ຂ້ອຍຕິດຕາມບ່າວບອດຄັ້ງແລກ ເພິ່ນເຮັດຢູທູບກິນ ແບບກິນແບບນັ້ນບໍ່ເຈົ້າ? ເອີ. ແມ່ນ ຂ້ອຍເລີ່ມເຮັດ ຂ້ອຍຊິພະຍາຍາມຕັ້ງ ມັນບໍ່ທັນຜ່ານກົດເນາະ. ແມ່ນ. ຂ້ອຍຊິເຮັດຄລິບກິນ ຂ້ອຍຢູ່ສວນຢາງເດ້. ໂອ້ ເຈົ້າຢູ່ສວນຢາງ. ເຈົ້າກໍເບິ່ງບໍ່? ເບິ່ງ. ແລ້ວຂ້ອຍຮູ້ສຶກວ່າຜ່ານແລ້ວ ຂ້ອຍລະມາໄປແບບນີ້ບາດນີ້ ຂ້ອຍກໍເຮັດໄປເທື່ອໆ ທີ່ໄທກວ່າຊິຜ່ານໄດ້ບໍ່ງ່າຍໃດ໋. ກົດຫຼາຍເນາະ. ຈັກແນວໃດ ລືມອີກລະຊື່ເຈົ້ານະ. ລີ. ເອື້ອຍລີກັບ ໂດຍ ອ້າຍໄຊ. ເອື້ອຍລີກັບອ້າຍໄຊບໍ່ບາດນີ້? ຖ້າຜູ້ຫຼັກຜູ້ໃຫຍ່ເພິ່ນເອີ້ນ ເພິ່ນຊິເອີ້ນສາວລີກັບບ່າວໄຊເນາະ. ໂດຍ. ຖ້າເຮົາເອີ້ນ ເຮົາຊິເອີ້ນເອື້ອຍລີກັບອ້າຍໄຊເດີບາດນີ້ເດີ. ໂດຍ ໂດຍ. ໃຫ້ຄານເຂົາແນວໃດ ຂ້ອຍເອີ້ນໄຊກໍໄດ້. ໂອ້. ແມ່ນແຫຼະ. ໃສ່ຊື່ໄຊ ຖືວ່າສີອຸດົມສົມບູນກວ່ານີ້. ອັນນີ້ບໍ່ເຄີຍຕັ້ງຫຼັກໄດ້ເລີຍ. ລາວຈັກປີແລ້ວຊະ ອ້າຍໄຊນີ້? ຮະ? 39 ປີບໍ່? ໂດຍ. ຊ່ຳບ່າວຈ້ອຍເດ້ຫະ. 38 ນະມາ. ຮູ້ບໍ່ບ່າວຈ້ອຍ? ຮູ້. ເອີ ຊ່ຳກັນກັບບ່າວຈ້ອຍນະ ຫາກັນຊ່ຳນັ້ນນະ. ໂອ້ ຄົນທີ່ອັນໄປດຳນານຳມື້ນັ້ນນະ ຄົນທີ່ນ້ອຍໆນັ້ນນະ. ເອີ ເອົາ ມີແຕ່ວ່າຂ້ອຍຊິເອີ້ນແນວນັ້ນລະບາດນີ້ເດີ. ຫາຈູໄຟຫົດເຂົ້າເດີ ມັນຊິມອດລະ ຂ້ອຍຊິໄດ້ຈົບຄລິບແລ້ວ ດັງຖ່ານ ຍາວ ດັງຖ່ານໄດ້ຢູ່. ມື້ໜ້າພຸ້ນແຫຼະ ຂ້ອຍຊິເຂົ້າມາຢ້ຽມອີກ. ໂດຍ. ໂອ້ ເອົາຫວ່າງເຫຼັກນີ້ບໍ່ ອ້າຍເຊ? ໂດຍ ນີ້ແຫຼະ ເອົາຫວ່າງນ້ຳ ຫວ່າງເຫຼັກຫ່າງໆນັ້ນລະ. ນີ້ເນາະ. ໂດຍ. ອໍ ເຈາະນ້ຳ ຄັນຊິເອົາເຂົ້າມາພີ້ ມັນບັດທາງ ເທື່ອສົມມຸດໃນອະນາຄົດເນາະ ເທື່ອໝູ່ຈົ່ງທາງເດ້ ເພາະວ່າມັນເປັນຊອຍນີ້ເດ້ພີ່ນ້ອງ. ນີ້ ເອົາຫວ່າງນີ້ຈຳຮົ້ວນີ້ກະ ສົມມຸດເຮັດຫ້ອງນ້ຳກະຕ້ອງດ້ານນັ້ນ ຫຼືວ່າດ້ານນີ້ກະໄດ້ເນາະ ຈານີ້ກະໄດ້. ກະໄດ້ສ້າງນ້ຳ. ເອົາໄດ້ສ້າງນ້ຳ ບັງມິນ ການລົມມັນ ເອົາໄດ້ສ້າງນ້ຳ ເຂົ້າອີກິວໄປເນາະ ໃຊ່ເນາະ. ກະຢ້ານແຕ່ອັນແນວໜຶ່ງ ເຮືອນເຈົ້ານະ ເວລາຝົນຕົກພາຍຸມາ ມັນຊິພັດມາ ມັນຊິແກ້ຄືນບໍ່ໄດ້ນະ. ເກືອບເພິ່ງມື້ນະ ເພິ່ງ ເພິ່ງ ເພິ່ງໂລດ ວ່າໄອ້ເຊຂຶ້ນໄປຍິງນັອດ ມຸງຍາວອອກກະດັກກະດໍ້ ຂ້ອຍບໍ່ເຄີຍເຫັນຄັ້ງແລກໃນຊີວິດເດ້ນີ້ ຂ້ອຍເຫັນ. ເສຍດາຍ ຄັນຕັດນີ້ຂ້ອຍຢາກໃຫ້ຕໍ່ອັນ ໃສ່ເສົາໜຶ່ງຂຶ້ນໄປ. ແມ່ນ ຕໍ່ອີ່ຫຍັງນະ ເຂົາເຈົ້າເອີ້ນນະ ສີຍົວ ຕໍ່ສີຍົວອອກມາລະ ໃສ່ອັນຕະພານເນາະ ຕະພານລະໃສ່ເສົາບາດນີ້ ແມ່ນລະວະ? ແມ່ນ. ໃສ່ຕະພານໂຕໜຶ່ງກັບຂ້າວໂຕໜຶ່ງເນາະ ຍຶດມັນໄວ້ທັງສອງຂອບເນາະ. ແມ່ນ ໃຜວ່າໄດ້ ສົມມຸດມັນເປີດມາ ມັນໄດ້ຖິ້ມເບິດແຜ່ນເລີຍເດ້ບາດນີ້ ບໍ່ແມ່ນໄດ້ຖິ້ມເທົ່າໃດ ໝ່ອງມັນເປີດນີ້ເນາະ. ນີ້ແຫຼະ ໂຕນີ້ນຳນີ້ ແກ່ໃສ່ເນາະ ແກ່ເອງເລີຍ ມີບໍ່ລົດໄຖແກ່? ມີຢູ່. ເອົາລົດໄຖແມ່ເນາະ ພາດໄດ້ລູກ. ໂອ້ ມັນຕ້ອງມີພຸຍຢືນໄວ້ສອງພຸຍບໍ່? ຕ້ອງພຸຍແບບຊ່ຳນີ້ ຕ້ອງສາມແລ້ວ. ພຸຍຢືນນະບໍ່? ພຸຍແບບນີ້ນະ ເອົາມາວາງໄວ້ກ່ອນຫັ້ນນະ ສອງກໍໄດ້ຕິ. ໃສ່ນ້ຳເຕັມນະບໍ່? ແມ່ນ. ສອງກໍໄດ້ ຄັນກະ ທະຍອຍມາຖອກໃສ່ນະ. ແມ່ນ ຄັນກະເຮົາແກ່ທັນສອງກໍໄດ້. ທັນຢູ່ ສອງຫຼືສາມເນາະ. ສາມນະ ເວົ້າໄດ້ ບໍ່ຢາກໃຫ້ຂາດນະ. ກັນມັນສະດຸດເນາະ. ເພາະວ່າຄັນຊິຢືມຂອງນ້ອງແຕ ລາວພັດຄານ້ຳເຕັມ. ແມ່ນແຫຼະ ເນາະ ກໍເລີຍຫາຢືມເອົາສາວເທືອງກໍໄດ້ ຫຼືວ່າຄົນເຈົ້າຮູ້ຈັກໃນບ້ານນີ້ແຫຼະ ກໍຊິບໍ່ອຶດປານນັ້ນລະຫວາເນາະ. ໄດ້ຢູ່ ໄດ້ຢູ່ ເນາະ. ໂດຍ. ໂອ້ ອັນນີ້ບໍ່ເຮືອນຄົວນີ້ ລ້າງຖ້ວຍລ້າງບ່ວງຢູ່ນີ້. ຫາກໍຢູ່ປີແລກໄດ້ນີ້ເນາະ ບ່ອນນີ້ເນາະ. ແມ່ນບໍ່? ຜົນແລກອີກບໍ່? ພົນ ຮອດແລ້ວບໍ່ 3 ເດືອນ ຕ້ອງມາຢູ່ນີ້ນະ. ບໍ່ທັນຮອດ. ຊ່ວງຊຸມເຈົ້າມາເຮັດເຮືອນແມ່ຕູ້ແກ້ວນີ້ເດ້. ຕັ້ງພ້ອມກັນເນາະ ກັບແມ່ຕູ້ແກ້ວ. ແມ່ນອີ່ຫຼີ. ຕັ້ງເສົາພ້ອມກັນ. ແມ່ນໆໆ ໂອ້ ຫົວສີໄຄງາມຄັກອີ່ຫຼີນີ້ເນາະ. ໄດ້ໄກ່ມາຕົ້ມຊົດນ້ຳເດ້ ໃສ່ຫົວສີໄຄນີ້. ຊິໄປຫາໃສເນາະໄກ່ມື້ອື່ນນີ້. ໃຫ້ເດັກນ້ອຍອອກໄປເອົາ. ຂ້ອຍກໍເຫັນຫົວສີໄຄງາມ. ເອົາ ໂອເຄເດີ. ໂດຍ. ມີແຕ່ວ່າມື້ອື່ນພຸ້ນລະຈັ່ງພົບພໍ້ກັນ. ໂດຍໆ. ຂ້ອຍຊິໄດ້ຈົບຄລິບລົງລະ ກັບກ່ອນມັນຊິຄ່ຳ. ໂດຍ. ບໍ່ແມ່ນຫຍັງດອກ ພະຍານເບົາດີບໍ່ບອກເຈາະນ້ຳຫັ້ນນະ ຂ້ອຍກໍເລີຍເຂົ້າມາບອກມື້ນີ້ຫັ້ນ. ເພິ່ນ ຢ້ານເຈົ້າບໍ່ຕຽມນ້ຳຕຽມໃນຫັ້ນແຫຼະ. ໂດຍ. ແລ້ວເພິ່ນໂທມາແລ້ວເນາະ. ໂທມາແລ້ວ. ໂອ້ ດີໆໆ ເອົາ ມີແຕ່ວ່າແນວນັ້ນລະ ສະບາຍດີ. ດີ.